ລ່າສຸດຂຶ້ນຍົນໄປວຽກຢູ່ປາກເຊ, ຊື້ປຶ້ມອີກຫົວໜຶ່ງໄປອ່ານ. ເຈົ້າຈະຈື່ ຫຼື ຈະສ້າງຕຳນານ? ໂອ້ໂຫ ຄຳນີ້ຄືຄັກແທ້ເວີຍ ວ່າຊັ້ນອາຈານ. ເຈົ້າຈະຈື່ ຫຼື ຈະສ້າງຕຳນານ? ແລ້ວຄ່ຳແລງມາໄປເບິ່ງຊ່ອງທາງໃນເຟສບຸກ ເຂົາວ່າຄົນເຮົາເກີດມາຕ້ອງຕາຍ. ບໍ່ມີມະນຸດຄົນໃດທີ່ຈະບໍ່ຕາຍ. ແຕ່ສຳຄັນ ເຈົ້າຈະຕາຍແບບໃດໃນສາມແບບ. ແບບທີໜຶ່ງ ຕາຍແລ້ວສັງຄົມສາບແຊ່ງສົມນ້ຳໜ້າ ເພາະເວລາມັນຢູ່ ມັນບໍ່ສ້າງຄຸນງາມຄວາມດີອີ່ຫຍັງໃຫ້ບ້ານໃຫ້ເມືອງ, ກິນບ້ານກິນເມືອງ, ດູດກິນບ້ານກິນເມືອງ, ສ້າງຄວາມເສື່ອມເສຍໃຫ້ສັງຄົມ. ອັນນີ້ສັງຄົມຈະສາບແຊ່ງ. ຕາຍແບບທີສອງ ບໍ່ມີໃຜຮູ້ຈັກ, ຕາຍຢູ່ກອງຂົວ, ຕາຍຢູ່ແຄມທາງ, ຫາໂລງສົບຊິໃສ່ຍັງບໍ່ມີ. ຕາຍແບບທີສາມ ປະເທດຊາດຫຼຸດທຸງໃຫ້, ປະເທດຊາດຈົ່ມຫາ, ສັງຄົມຈົ່ມຫາ, ຄົນຮ້ອງໄຫ້ຮ່ຳຫາເສຍດາຍລາວ, ຍ້ອນລາວປະໄວ້ແຫ່ງຄຸນງາມຄວາມດີ. ແລະ ໃນຄລິບວິດີໂອນີ້ຍັງບອກໃຫ້ວ່າ ຄົນທີ່ຮັ່ງມີເປັນເສດຖີຕາຍໄປແລ້ວບໍ່ມີໃຜຈື່, ແຕ່ຄົນຈະຈື່ຄົນທີ່ສ້າງຄວາມດີຕໍ່ສັງຄົມເທົ່ານັ້ນ.